ສະບາຍດີທຸກຄົນ. ສຳລັບຄລິບນີ້ ຕຸ້ຍຈະພາທຸກຄົນມາເບິ່ງເທັກນິກ ຫຼື ຈະມາແນະນຳວິທີການນຳໃຊ້ທາງດ້ານຂອງ Net Volume. ເຊິ່ງເນາະ ໃຫ້ທຸກຄົນສັງເກດເບິ່ງຮູບຊ້າຍມື ໂຕທີ່ຕຸ້ຍເອົາຂຶ້ນມານີ້. ໂຕນີ້ເນາະ ເປັນໜຶ່ງໃນບົດຮຽນທີ່ຕຸ້ຍນັ້ນເຮັດຂຶ້ນມາເນາະ, ເຊິ່ງບົດຮຽນກໍຖືວ່າມີຫຼາຍໜ້າເນາະ. ດຽວຕຸ້ຍຈະມາອະທິບາຍ ແລະ ສາທິດໃນການນຳໃຊ້ Indicator ຂອງ Net Volume ໃນການເທຣດ ໃນການວິເຄາະ ເພື່ອເອົາອໍເດີ. ເຊິ່ງທີ່ຈິງແລ້ວເນາະ ຕຸ້ຍຍົກຕົວຢ່າງມາຫຼາຍໆ Indicator ເລີຍ, ແຕ່ວ່າຕຸ້ຍຈະເອົາທາງດ້ານຂອງ Net Volume ກ່ອນ ເປັນ Indicator ທີຫົກເນາະ ທີ່ຕຸ້ຍຍົກຕົວຢ່າງມາ. ກ່ອນອື່ນເຮົາມາທຳຄວາມເຂົ້າໃຈກັນກ່ອນເນາະວ່າ Net Volume ແມ່ນຫຍັງ? Net Volume ກໍຖືວ່າເປັນ Indicator ທີ່ໃຊ້ງ່າຍທີ່ສຸດໃນການເທຣດ ແລະ ປະມວນຜົນໄດ້ໄວໃນການເທຣດໃນແພລດຟອມຂອງ BX Trade ນີ້ ຖືວ່າເປັນ Indicator ຕົວໜຶ່ງເນາະ ທີ່ປະມວນຜົນໄດ້ໄວ. ແລະ ວິທີໃຊ້ Indicator ຂອງ Net Volume ຄືມັນຈະໃຊ້ໄດ້ຜົນດີ ແລະ ຕອບໂຈດໃນຊ່ວງທີ່ຕະຫຼາດມັນເປັນໄຊເວ. ການອອກອໍເດີເນາະ ຄືເຮົາຈະກົດອອກອໍເດີຊື້ໃນເມື່ອ Net Volume ມັນຊີ້ລົງມາ ແລະ ຈະອອກອໍເດີຂາຍເມື່ອ Net Volume ມັນຊີ້ຂຶ້ນໄປ. ເຫັນບໍ່? ການນຳໃຊ້ນີ້ຖືວ່າງ່າຍ ຖືວ່າງ່າຍເລີຍ. ພຽງແຕ່ເຮົາສັງເກດເບິ່ງເສັ້ນຕົວນີ້ ເສັ້ນຕົວນີ້ເຫັນບໍ່? ຈະເປັນເສັ້ນສີຟ້າຕົວນີ້. ກໍຄືເຮົາຈະກົດຂາຍໃນຊ່ວງທີ່ເສັ້ນມັນຊີ້ຂຶ້ນ ຊີ້ຂຶ້ນນີ້ເຮົາກົດຂາຍ, ເຮົາຈະກົດຊື້ໃນຊ່ວງທີ່ມັນຊີ້ລົງມາ. ເທຣດໃນຊ່ວງທີ່ຕະຫຼາດໄຊເວ ມັນຈະຕອບໂຈດ ມັນຈະໄດ້ຜົນ. ດຽວມາເບິ່ງນຳກັນ, ຕຸ້ຍຈະມາເທຣດໃຫ້ຄົນເບິ່ງເລີຍ ໃຫ້ເບິ່ງນຳກັນວ່າມັນໄດ້ຜົນ ມັນຕອບໂຈດບໍ່. ຄົ້ນຫາຄຳວ່າ Net Volume ໂອເຄ ປຶບ ໂອເຄ ຊ່ວງນີ້ມັນຈະຕອບໂຈດຢູ່ ແຕ່ວ່າໃນໄລຍະເວລານີ້ມັນບໍ່ຕອບໂຈດປານໃດ. ດຽວຕຸ້ຍຂໍຫາກຣາຟທີ່ມັນຢູ່ໃນຊ່ວງທີ່ມັນຕອບໂຈດແດ່ນະ, ຢາກຫຼິ້ນໄຊເວແດ່ໜ້ອຍໜຶ່ງນີ້ຈະດີ. ດຽວຫາກຣາຟແປັບໜຶ່ງ ເພາະເຮົາຕ້ອງຫາກຣາຟທີ່ມັນຕອບໂຈດ ເພາະມັນແຕ່ລະ Indicator ເນາະ ມັນຕອບໂຈດໃນຊ່ວງຈັງຫວະທີ່ມັນບໍ່ຄືກັນ. Indicator ຕົວນີ້ມັນຕອບໂຈດໃນຊ່ວງທີ່ມັນເປັນໄຊເວ. ກຣາຟກໍຖືວ່າເປັນເທຣນເສຍສ່ວນຫຼາຍ. ມາ ເອົາໃນກຣາຟຂອງ Ethereum ໃນກຣາຟຂອງ Ethereum ເດີ ໜ້າຈະໂອເຄ ໜ້າຈະຕອບໂຈດຢູ່ກວ່າໂຕອື່ນ. ດຽວຈະມາເທຣດໃຫ້ທຸກຄົນເບິ່ງນຳກັນ ນຳໃຊ້ໃຫ້ເບິ່ງນຳກັນໄປເລີຍເນາະ ວ່າມັນຕອບໂຈດແລະຫຼາຍນ້ອຍສ່ຳໃດ. ມາ ໂອເຄ ຕຸ້ຍກໍຈະມາເອົາເງິນອອກກ່ອນເນາະ, ເງິນຕົວນີ້ຄືເປັນເງິນໃນພອດທີ່ຕຸ້ຍເອົາຄ້າງໄວ້. ດຽວມາເບິ່ງເນາະ ງົບ 300 USD ນີ້ ຕຸ້ຍຈະເອົາກຳໄລຈັກເລັກຈັກນ້ອຍເນາະ ແລ້ວກໍຈະເທຣດໃຫ້ຄົນເບິ່ງເລັກໆນ້ອຍໆ ເພື່ອເປັນກໍລະນີສຶກສາ. ເຫັນບໍ່? ທຸກຄົນຈະສັງເກດເຫັນປາຍໄສ້ຕົວນີ້, ຕົວນີ້ລະເປັນຕົວທີ່ເຮົາຈະສັງເກດເບິ່ງ ແລະ ກະວິເຄາະເດີ. ເຫັນບໍ່? ມັນເຄື່ອນຕິ່ງຂຶ້ນໄປລົງ ຂຶ້ນໄປມາແບບເນີ້ຍ. ຕົວຈະໄປຢູ່ທີ່ 10 USD ເດີ. ຖ້າວ່າໃນຊ່ວງສຸດທ້າຍແລ້ວ Indicator ຂອງມັນຍັງຊີ້ຂຶ້ນມາແບບເນີ້ຍ ຕົວຈະຕາມຂາຍ ຕົວຈະຕາມຂາຍເລີຍ. ໃຫ້ເຮົາມາເບິ່ງເນາະ. ໂອເຄ ຖືວ່າຊີ້ຂຶ້ນມາຊັດເຈນແມ່ນບໍ່? ສະນັ້ນຕາມໄປທີ່ຝັ່ງຂາຍ ຕາມໄປທີ່ຝັ່ງຂາຍ ກໍຄືມັນຕົງກັບຕົວນີ້ເນາະ. ເຮົາຈະກົດຂາຍກໍຕໍ່ເມື່ອ Net Volume ມັນຊີ້ຂຶ້ນໄປ ເຫັນບໍ່? ໃນໂຊນນີ້ ໃນຈຸດນີ້ Net Volume ມັນກະຊີ້ຂຶ້ນໄປນະ ຊີ້ຂຶ້ນໄປ. ສະນັ້ນຕາມຂາຍລົງມາ. ດຽວມາເບິ່ງນຳກັນວ່າອໍເດີແລກໃນການນຳໃຊ້ Net Volume ນີ້ ມັນຈະເປັນຈັ່ງໃດ? ມັນຈະຕອບໂຈດບໍ່? ຕອບໂຈດຫຼືບໍ່ເນາະ? ຕຸ້ຍບອກເລີຍວ່າ ຖ້າເຮົາເທຣດໃນຊ່ວງທີ່ມັນເປັນໄຊເວ ຄືໃນຈຸດນີ້ເນາະ ຕະຫຼາດໄຊເວ ຄືໃນຮູບພາບນີ້ ມັນຄ່ອນຂ້າງຈະຕອບໂຈດ ຖືວ່າໂອກາດທີ່ຈະວິນນີ້ສູງ. ຖ້າໄປເທຣດໃນຊ່ວງທີ່ມັນເປັນເທຣນ ໂອກາດທີ່ຈະພາດມີສູງ. ສະນັ້ນທຸກຄົນເລືອກໃຊ້ໃນຈຸດທີ່ມັນເຂົ້າກັບ Indicator ໄມ້ແລກກໍຖືວ່າວິນໄປ. ມາ ດຽວໄປເບິ່ງໃນອໍເດີທີສອງ. ຂໍອະໄພເນາະ ໃຜມາຈົ່ມນະຕອນນີ້. ໂອເຄ ມາເບິ່ງໃນອໍເດີທີສອງ ມາເບິ່ງປາຍ Indicator ປຶບ ຂາຍ. ມາເບິ່ງເນາະ ໂຕນີ້ປາຍຂອງ Indicator ນີ້ກໍຖືວ່າ ຊີ້ຂຶ້ນໄປຢູ່ ຖືວ່າຍັງແນວໂນ້ມຂອງທີ່ມັນຊີ້ຂຶ້ນໄປ. ສະນັ້ນ ໃນຈຸດນີ້ກໍຖືວ່າຂາຍ ຈຸດນີ້ກໍຖືວ່າຂາຍລົງມາອີກໜຶ່ງຄັ້ງ. ຊຶ່ງຖ້າມັນໃນຕອບໂຈດແທ້ໆເນາະ ຊ່ວງທີ່ມັນຫຼິ້ນປາຍແຫຼມໆແທ້ໆນີ້ ໂອ້ ຕອບໂຈດເລີຍ ຊ່ວງທີ່ມັນຫຼິ້ນແຫຼມປຶບໆໆນີ້. ມາ ດຽວມາເບິ່ງກັນ ອໍເດີທີສອງວ່າມັນຈະຕອບໂຈດບໍ່. ຍັງຂຶ້ນໄປໄດ້ ຖືວ່າໄດ້ໜຶ່ງເສຍໜຶ່ງ ອັດຕາຊະນະ 50% ນະຕອນນີ້. ໂອເຄ ມາ ດຽວໄປກັນຕໍ່. ອໍເດີນີ້ຈະຄູນເງິນຂຶ້ນໄປ ຈາກ 10 ໄປ 15 ເພາະແມ່ນແຫຼະ ເຮົາວິນ. ດຽວເບິ່ງເນາະ. ໂອເຄ ໃນຈຸດນີ້ຖືວ່າມັນຊັດເຈນ ປາຍຂອງມັນຊີ້ລົງມາແຫຼມຊັດເຈນ ເຫັນບໍ່? ໃນເມື່ອມັນຊີ້ລົງມາແຫຼມແບບເນີ້ຍ ເຮົາກະຈັດໄປທີ່ຝັ່ງຊື້. ຢ່າລືມເນາະ ເຮົາຈະກົດອໍເດີຊື້ໃນເມື່ອອິນດິເຄເຕີມັນຊີ້ລົງມາ ມັນຊີ້ລົງມາ ເຮົາຈະຕາມຊື້ຂຶ້ນໄປ ອິນດິເຄເຕີມັນຊີ້ຂຶ້ນໄປ ເຮົາຕາມໄປທີ່ຝັ່ງຊື້ ງ່າຍໆໃນການເທຣດ. ດຽວເບິ່ງນຳກັນ ເຮົາອອກອໍເດີນີ້ເປັນອໍເດີທີສາມ ອໍເດີແລກເຮົາວິນ ອໍເດີທີສອງເຮົາພາດ. ສະນັ້ນດຽວມາເບິ່ງນຳກັນເນາະ ອໍເດີນີ້ ໂອເຄ ໂອກາດທີ່ຈະວິນນີ້ນະສູງເລີຍ ກຣາຟມັນຄ່ອນຂ້າງວ່າຈະນິ່ງ. ໂອເຄ ສວຍ ນີ້ ເຫັນບໍ່? ທຸກຄົນກະສາມາດທີ່ຈະນຳເອົາໄປສັງເກດເບິ່ງໄດ້. ອັນນີ້ເປັນການເທຣດ ແລະ ເປັນການສາທິດໃຫ້ຄົນເບິ່ງແບບຄ່າວໆ ເປັນການວິເຄາະນຳໃຊ້ອິນດິເຄເຕີແບບຣຽວທາມເລີຍ. ສະນັ້ນທຸກຄົນລອງໄປສັງເກດ ແລະ ກະໄປວິເຄາະເບິ່ງໄດ້. ລໍຈັງຫວະທີ່ມັນເໝາະສົມ ຈັງຫວະທີ່ຕະຫຼາດມັນຫຼິ້ນໄຊເວ ແລ້ວທຸກຄົນຄ່ອຍໆນຳໃຊ້ອິນດິເຄເຕີໂຕນີ້. ໂອເຄ ສຳລັບຄລິບນີ້ເນາະ ກະຖືວ່າການນຳໃຊ້ເນັດວອລຸມກໍຈະປະມານນີ້. ກ່ອນທີ່ຈະຈົບ ຫຼືວ່າຄລິບນີ້ເນາະ ກ່ອນທີ່ຈະປິດຄລິບນີ້ ຕຸ້ຍກະຂໍຢ້ຳເນາະ ຫຼືອະທິບາຍເພີ່ມເຕີມວ່າການເທຣດອາດຈະບໍ່ໄດ້ເໝາະສຳລັບທຸກຄົນເນາະ. ສະນັ້ນໃຜທີ່ຢາກຈະເທຣດ ຢາກຈະເຂົ້າມາເກັງກຳໄລທາງດ້ານນີ້ ທຸກຄົນກໍຕ້ອງສຶກສາຫາຂໍ້ມູນວ່າ ໃນການເທຣດໃນໄບນາຣີອອບຊັນນີ້ ຄວາມສ່ຽງແບບໃດ ແລ້ວຜົນຕອບແທນເຮັດແບບໃດ ທຸກຄົນກໍຕ້ອງໃຫ້ເຂົ້າໃຈໃນຈຸດນີ້ກ່ອນ. ຖ້າໂອເຄ ທຸກຄົນເຂົ້າໃຈເຖິງຄວາມສ່ຽງ ຜົນຕອບແທນ ທຸກຄົນຍອມຮັບໄດ້ ທຸກຄົນຈຶ່ງຄ່ອຍເຂົ້າມາເທຣດ ເຂົ້າມາເກັງກຳໄລ. ຖ້າໂອເຄ ທຸກຄົນຍອມຮັບຄວາມສ່ຽງທີ່ຕາມມາບໍ່ໄດ້ ທຸກຄົນກໍບໍ່ເທຣດເນາະ. ໂອເຄ ສຳລັບຄລິບນີ້ເນາະ ໃຜທີ່ຢາກສຶກສາເພີ່ມເຕີມ ກໍສາມາດຈະທັກມາປຶກສາຕຸ້ຍແບບຟຣີໆໄດ້. ຕຸ້ຍມີກຸ່ມ ມີອາຄາເດມີໃຫ້ເຂົ້າໄປສຶກສາ ເຂົ້າໄປຮຽນຮູ້ເນາະ ມີມີດຕິງໃນການເທຣດສົດທຸກມື້ ໃຫ້ທຸກຄົນສາມາດເຂົ້າໄປເບິ່ງການເທຣດໃນການວິເຄາະຂອງແຕ່ລະຄົນໄດ້. ເຊິ່ງໜຶ່ງໃນນັ້ນກໍຈະມີຂ້ອຍແດ່ໃນການວິເຄາະກຣາຟ ເປີດມີດຕິງເທຣດແບບສົດໆ. ໂອເຄ ສຳລັບຄລິບນີ້ ບາຍບາຍ ດຽວພົບກັນໃໝ່ໃນຄລິບຕໍ່ໄປທຸກຄົນເດີ້.